ບາຍດີພີ່ນ້ອງ, ມື້ນີ້ພວກເຮົາຈະມາອ່ານພະຄຳກິດຈະການ ບົດທີ 10 ຂໍ້ທີ 19 ຫາ 38. ໃນພະຄຳບົດນີ້ເປັນເລື່ອງລາວຂອງເປໂຕທີ່ໄດ້ແບ່ງປັນຂ່າວປະເສີດໃຫ້ກັບຜູ້ທີ່ເປັນຊາວຕ່າງຊາດ, ບໍ່ແມ່ນຊາວຢິວ. ກ່ອນທີ່ພະເຈົ້າຈະສົ່ງເປໂຕອອກໄປ, ພະເຈົ້າໄດ້ໃຫ້ພະນິມິດກັບເປໂຕ. ກ່ອນທີ່ພວກເຮົາຈະເຂົ້າໄປເຖິງພະຄຳ, ລອງໃຫ້ພວກເຮົາຈິນຕະນາການໄປນຳກັນວ່າ ພວກເຮົາຄືເປໂຕຜູ້ທີ່ພະເຈົ້າເລືອກ ແລະ ເຮົາໄດ້ນຳຂ່າວປະເສີດຂອງພະເຈົ້າອອກໄປດ້ວຍພະວິນຍານບໍລິສຸດຂອງອົງພະຜູ້ເປັນເຈົ້າ. ແລະ ໃນພະຄຳໄດ້ກ່າວໄວ້ວ່າ, ຂະນະທີ່ເປໂຕກຳລັງຄິດຊອກຫາທາງທີ່ຈະເຂົ້າໃຈຄວາມໝາຍຂອງນິມິດນັ້ນຢູ່, ພະວິນຍານບໍລິສຸດເຈົ້າໄດ້ກ່າວແກ່ເພິ່ນວ່າ, ເບິ່ງແມ້, ມີຊາຍສາມຄົນມາຖາມຫາເຈົ້າ. ບັດນີ້ຈົ່ງລຸກຂຶ້ນ ແລະ ລົງໄປທາງລຸ່ມ, ແລະ ຢ່າລັງເລໃຈທີ່ຈະໄປກັບພວກເຂົາ, ເພາະແມ່ນເຮົາເອງທີ່ໃຊ້ພວກເຂົາມາ. ດັ່ງນັ້ນເປໂຕຈຶ່ງລົງໄປພົບ ແລະ ບອກກັບພວກເຂົາວ່າ, ເຮົານີ້ແຫຼະຄືຜູ້ທີ່ພວກເຈົ້າກຳລັງຊອກຫາ. ດ້ວຍເຫດໃດພວກເຈົ້າຈຶ່ງມາທີ່ນີ້? ພວກເຂົາຈຶ່ງໄດ້ຕອບວ່າ, ນາຍຮ້ອຍໂກເນລີໂອເປັນຄົນຊື່ສັດ ແລະ ຢຳເກງພະເຈົ້າ, ທັງເປັນຜູ້ທີ່ມີຊື່ສຽງດີໃນທ່າມກາງບັນດາຊາວຢິວ. ເພິ່ນຜູ້ນັ້ນໄດ້ຮັບຄຳສັ່ງຈາກເທວະດາບໍລິສຸດຕົນໜຶ່ງ ໃຫ້ມາເຊີນທ່ານໄປທີ່ເຮືອນຂອງເພິ່ນ ເພື່ອທີ່ຈະໄດ້ຟັງຖ້ອຍຄຳຈາກທ່ານ. ເປໂຕຈຶ່ງໄດ້ເຊີນພວກເຂົາເຂົ້າມາພັກນຳຕົນ. ໃນວັນຕໍ່ມາ, ເປໂຕກໍໄດ້ລຸກຂຶ້ນ ແລະ ໄປກັບພວກເຂົາ. ແລະ ຍັງມີພີ່ນ້ອງທີ່ເຊື່ອບາງຄົນໃນເມືອງໂຢບປາກໍໄປນຳເພິ່ນດ້ວຍ. ໃນວັນຕໍ່ມາ, ເປໂຕໄດ້ມາເຖິງເມືອງໄກຊາເຣຍ. ສ່ວນໂກເນລີໂອນັ້ນກຳລັງຄອຍຖ້າຕ້ອນຮັບເປໂຕ, ໂດຍໄດ້ເຊີນເອົາຍາດຕິພີ່ນ້ອງ ແລະ ໝູ່ເພື່ອນສະໜິດມາເຕົ້າໂຮມກັນຢູ່. ເມື່ອເປໂຕໄດ້ກ້າວເຂົ້າໄປ, ໂກເນລີໂອກໍໄດ້ອອກມາຕ້ອນຮັບ, ໂດຍຂາບລົງທີ່ຕີນຂອງເປໂຕ. ແຕ່ເປໂຕດຶງໂກເນລີໂອໃຫ້ລຸກຂຶ້ນ ແລະ ກ່າວວ່າ, ຈົ່ງລຸກຂຶ້ນ, ເຮົາເອງກໍເປັນພຽງມະນຸດເໝືອນກັນ. ເປໂຕສົນທະນາກັບໂກເນລີໂອໃນຂະນະທີ່ຍ່າງເຂົ້າໄປໃນເຮືອນ, ແລະ ໃນທີ່ນັ້ນເພິ່ນກໍໄດ້ພົບຫຼາຍຄົນທີ່ເຕົ້າໂຮມກັນຢູ່. ເປໂຕໄດ້ກ່າວກັບຄົນເຫຼົ່ານັ້ນວ່າ, ທ່ານທັງຫຼາຍຮູ້ດີວ່າ ການທີ່ຄົນຊາວຢິວຈະມາຢ້ຽມຢາມ ຫຼື ເຂົ້າຮ່ວມຄົບຫາສະມາຄົມກັບຄົນຕ່າງຊາດ ກໍເປັນການຕ້ອງຫ້າມ. ແຕ່ພະເຈົ້າໄດ້ໂຜດສຳແດງໃຫ້ຂ້າພະເຈົ້າເຫັນວ່າ ບໍ່ຕ້ອງຖືຄົນໃດຄົນໜຶ່ງວ່າເປັນຄົນຕ້ອງຫ້າມ ຫຼື ເປັນມົນທິນ. ສະນັ້ນ, ເມື່ອພວກທ່ານໃຊ້ຄົນມາເຊີນຂ້າພະເຈົ້າ, ຂ້າພະເຈົ້າກໍມາໂດຍບໍ່ຂັດຂ້ອງ. ດ້ວຍເຫດນີ້, ຂ້າພະເຈົ້າຈຶ່ງຂໍຖາມວ່າ, ດ້ວຍເຫດໃດພວກທ່ານຈຶ່ງໄດ້ໃຊ້ຄົນມາຫາຂ້າພະເຈົ້າ? ໂກເນລີໂອໄດ້ຕອບວ່າ, ໄດ້ 4 ວັນມາແລ້ວທີ່ພວກຂ້ານ້ອຍກຳລັງພາວະນາອະທິຖານຢູ່ທີ່ເຮືອນຂອງຂ້ານ້ອຍ. ຄືປະມານນີ້ແຫຼະ, ຄືເວລາບ່າຍ 3 ໂມງ. ທັນໃດນັ້ນ, ມີຊາຍຄົນໜຶ່ງນຸ່ງເຄື່ອງເຫຼື້ອມໃສມາຢືນຕໍ່ໜ້າຂ້ານ້ອຍ. ເພິ່ນໄດ້ກ່າວວ່າ, ໂກເນລີໂອເອີຍ, ພະເຈົ້າໄດ້ຍິນຄຳພາວະນາອະທິຖານຂອງເຈົ້າແລ້ວ ແລະ ພະເຈົ້າໄດ້ລະນຶກເຖິງການໃຫ້ທານທີ່ເຈົ້າໄດ້ເຮັດ. ດ້ວຍເຫດນັ້ນ, ເຈົ້າຈົ່ງໃຊ້ບາງຄົນໄປທີ່ເມືອງໂຢບປາ, ໄປເຊີນເອົາຊາຍຄົນໜຶ່ງທີ່ມີຊື່ວ່າຊີໂມນ ແລະ ອີກຄົນໜຶ່ງມີຊື່ວ່າເປໂຕ. ເພິ່ນເປັນແຂກທີ່ອາໄສຢູ່ນຳຊ່າງຟອກໜັງ ຊື່ວ່າຊີໂມນ, ຜູ້ທີ່ມີເຮືອນຢູ່ແຄມທະເລ. ຂ້ານ້ອຍຈຶ່ງໃຊ້ຄົນໄປຫາທ່ານໂດຍທັນທີ ແລະ ທ່ານກໍດີແທ້ໆທີ່ກະລຸນາມາ. ບັດນີ້ພວກຂ້ານ້ອຍທັງຫຼາຍກໍພ້ອມທີ່ຈະຢູ່ສ່ອງໜ້າພະເຈົ້າທີ່ນີ້ແລ້ວ, ເພື່ອຟັງທຸກຖ້ອຍຄຳຂອງອົງພະຜູ້ເປັນເຈົ້າໄດ້ສັ່ງໄວ້ກັບທ່ານ. ແລ້ວເປໂຕກໍໄດ້ເລີ່ມຕົ້ນກ່າວວ່າ, ບັດນີ້ຂ້າພະເຈົ້າຮູ້ເຫັນຄັກແລ້ວວ່າ ພະເຈົ້າເຮັດກັບທຸກຄົນໂດຍບໍ່ເລືອກໜ້າຜູ້ໃດ ແລະ ປະຕິບັດໃນສິ່ງທີ່ຖືກຕ້ອງຊອບທຳ ກໍເປັນທີ່ພໍໃຈຂອງພະເຈົ້າ. ທ່ານທັງຫຼາຍກໍຮູ້ຖ້ອຍຄຳທີ່ພະເຈົ້າໄດ້ສົ່ງມາຍັງປະຊາຊົນອິດສະຣາເອນ ໃຫ້ປະກາດຂ່າວປະເສີດເລື່ອງສັນຕິສຸກທາງພະເຢຊູຄຣິດເຈົ້າ. ພະອົງເປັນອົງພະຜູ້ເປັນເຈົ້າຂອງມະນຸດທຸກຄົນ. ພວກທ່ານກໍຮູ້ເຖິງເຫດການອັນຍິ່ງໃຫຍ່ທີ່ຈະເກີດຂຶ້ນທົ່ວເຖິງແຜ່ນດິນຂອງຢູດາຍ, ຄືເຫດການທີ່ໄດ້ເລີ່ມຕົ້ນໃນແຂວງຄາລີເລ, ເມື່ອຫຼັງຈາກທີ່ໂຢຮັນໄດ້ປະກາດໃຫ້ທຸກຄົນຮັບບັບຕິສະມາຂອງຕົນ. ພວກທ່ານກໍຮູ້ເຖິງເລື່ອງພະເຢຊູເຈົ້າໄທນາຊາເຣັດ, ຜູ້ທີ່ພະເຈົ້າໄດ້ຫົດສົງດ້ວຍພະວິນຍານບໍລິສຸດ ແລະ ດ້ວຍລິດເດດ. ພະອົງໄດ້ໄປທຸກຫົນທຸກແຫ່ງ ເຮັດຄຸນງາມຄວາມດີ ແລະ ຊົງໂຜດຮັກສາທຸກຄົນທີ່ຖືກອຳນາດຂອງມານຮ້າຍບຽດບຽນ, ເພາະວ່າພະອົງຊົງສະຖິດຢູ່ກັບພະອົງ.